ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາຮ້ອຍໂທ ບຸນປອນ ພົມມະຈັກ ມື້ນີ້ຮັບໜ້າທີ່ຈະມາລາຍງານຂ່າວພາກສະໜາມໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມື້ນີ້ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວພາກສະໜາມຈາກທາງໂທລະພາບກອງທັບປະຊາຊົນລາວ ແລະ ປັດຈຸບັນນີ້ພວກເຮົາກໍຢູ່ທີ່ໂຮງຮຽນຕີພິເສດ 303 ແລະ ມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມພິທີເປີດຊຸດຮຽນ ເຊິ່ງໃນນັ້ນກໍຈະມີການອົບຮົມກໍ່ສ້າງລະບົບຊັ້ນກາງຊຸດທີ 1 ແລະ ກໍຍັງຈະມີການບຳລຸງພະນັກງານຊຸດທີ 7 ພ້ອມດ້ວຍກໍ່ສ້າງນາຍສິບຊຸດທີ 35 ເຊິ່ງວ່າການຈັດຕັ້ງປະຕິບັດໃນຄັ້ງນີ້ກໍເພື່ອທີ່ຈະເຮັດໃຫ້ພະນັກງານນັກຮົບຂອງພວກເຮົາໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບເນື້ອໃນຕ່າງໆ ເພື່ອນຳໄປຈັດຕັ້ງປະຕິບັດ ແລະ ກໍນຳໄປກໍ່ສ້າງໃຫ້ກອງທັບຂອງເຮົາໄດ້ມີຄວາມເຂັ້ມແຂງໜັກແໜ້ນ ແລະ ມີບາດກ້າວທີ່ທັນສະໄໝຂຶ້ນເລື້ອຍໆ ແລະ ໃນປັດຈຸບັນນີ້ພິທີເປີດຢ່າງເປັນທາງການກໍໄດ້ດຳເນີນໄປຕາມຂັ້ນຕອນ ເຊິ່ງບັນດາທ່ານສາມາດຕິດຕາມຮັບຊົມໄດ້. ວັນທີ 16 ຕຸລາ 2025 ນີ້, ໂຮງຮຽນຕີພິເສດ 303 ໄດ້ຈັດຕັ້ງພິທີເປີດສົກຮຽນໃໝ່ປະຈຳສົກຮຽນ 2025 ຫາ 2026 ໃຫ້ນັກຮຽນນັກສຶກສາທັງສາມລະບົບ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບຸນຕຽນ ໄຊຍຳວົງທັນ ຫົວໜ້າກົມ 49, ມີຄະນະພັກ, ຄະນະອຳນວຍການໂຮງຮຽນຕີພິເສດ 303, ພະແນກການ, ນັກຮຽນ, ນັກສຶກສາທຸກລະບົບເຂົ້າຮ່ວມ. ສະຫາຍພັນໂທ ຄຳໄຫວ ແກ້ວປະເສີດ ຫົວໜ້າພະແນກການເມືອງໂຮງຮຽນຕີພິເສດ 303 ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດເປີດຮຽນຢູ່ໂຮງຮຽນຕີພິເສດ 303 ສົກຮຽນ 2025 ຫາ 2026 ແລະ ຜ່ານແຜນການການຮຽນການສອນໂຄງການຫຼັກສູດສົກຮຽນໃໝ່, ເຊິ່ງມີນັກຮຽນນັກສຶກສາທັງໝົດ 284 ສະຫາຍ, ແບ່ງອອກເປັນສາມລະບົບ ຄືພະນັກງານບຳລຸງຈຳນວນ 49 ສະຫາຍ, ກໍ່ສ້າງນາຍສິບ 185 ສະຫາຍ, ກໍ່ສ້າງທະຫານຊັ້ນກາງ 50 ສະຫາຍ. ຈຸດປະສົງເພື່ອແນໃສ່ຮັບປະກັນຈັດຕັ້ງປະຕິບັດເນື້ອໃນໂຄງການຫຼັກສູດກໍ່ສ້າງນາຍສິບຕີພິເສດລະບົບ 1 ປີ, ບຳລຸງໃຫ້ພະນັກງານ 6 ເດືອນ ແລະ ກໍ່ສ້າງນາຍທະຫານຊັ້ນກາງ 2 ປີ ໃຫ້ໄດ້ຮັບປະສິດທິຜົນສູງ, ເພື່ອກໍ່ສ້າງປັບປຸງກຳລັງທະຫານຕີພິເສດໃຫ້ມີລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ, ເພື່ອແນໃສ່ຝຶກຝົນຫຼໍ່ຫຼອມນັກຮຽນນັກສຶກສາໃຫ້ມີຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກຂອງຜູ້ບັນຊາໃຫ້ເປັນລະບົບ ແລະ ວິທະຍາສາດ. ໂອກາດດັ່ງກ່າວ, ສະຫາຍພົນຈັດຕະວາ ບຸນຕຽນ ໄຊຍຳວົງທັນ ໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ, ຄູອາຈານແຕ່ລະຂັ້ນ ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ, ພ້ອມທັງລົງກວດກາຕິດຕາມຢ່າງໃກ້ຊິດຕໍ່ຫຼັກສູດການຮຽນການສອນ, ຂຶ້ນຫ້ອງລົງຫ້ອງ. ສຳລັບນັກຮຽນນັກສຶກສາແຕ່ລະສະຫາຍ, ຈົ່ງພ້ອມກັນຍົກສູງສະຕິການຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂອງໂຮງຮຽນວາງອອກຢ່າງເຂັ້ມງວດ, ຕັ້ງໜ້າຄົ້ນຄວ້າຮ່ຳຮຽນ, ຍາດແຍ່ງເອົາຄວາມຮູ້ດ້ານທິດສະດີຫຼັກການ ແລະ ພຶດຕິກຳຕົວຈິງນຳຄູອາຈານ, ເພື່ອເຮັດສຳເລັດໜ້າທີ່ສຶກສາຮ່ຳຮຽນໃຫ້ກາຍເປັນພະນັກງານສືບທອດທີ່ດີຂອງກອງທັບ. ທ່ານຜູ້ຊົມ, ເຊິ່ງວ່າຢູ່ໃນປັດຈຸບັນນີ້ ການເປີດຊຸດຮຽນຢູ່ທີ່ໂຮງຮຽນຕີພິເສດ 303 ກໍໄດ້ສິ້ນສຸດລົງຢ່າງເປັນທາງການ, ເຊິ່ງວ່າໃນປີນີ້ກໍຄືການເປີດຊຸດຮຽນປະຈຳປີ 2025 ເຊິ່ງກໍຈະໄດ້ມີການເປີດຮຽນຢູ່ສາມລະບົບດ້ວຍກັນ ແລະ ບັນດາທ່ານກໍຈະໄດ້ເຫັນເນື້ອໃນ ແລະ ກໍການໂອ້ລົມຂອງທ່ານປະທານ ພ້ອມດ້ວຍນັກຮຽນ, ຕົວແທນຈາກນັກຮຽນທີ່ໄດ້ມາປະຕິຍານ ເພື່ອຈະໄດ້ຕັ້ງໃຈໃນການສຶກສາຮ່ຳຮຽນເອົາຄວາມຮູ້ຄວາມສາມາດຕະຫຼອດໄລຍະທີ່ຮຽນຢູ່ໂຮງຮຽນແຫ່ງນີ້, ພ້ອມດ້ວຍປະຕິບັດຕາມເຈັດລະບອບ 18 ວຽກ ແລະ ກົດລະບຽບຂອງກອງທັບຢ່າງເຂັ້ມງວດ, ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານນັກຮົບທີ່ມີຄວາມຮູ້ຄວາມສາມາດ ແລະ ສາມາດນຳເອົາບົດຮຽນທີ່ຖອດຖອນໄດ້ຕະຫຼອດໄລຍະທີ່ສຶກສາຢູ່ໃນໂຮງຮຽນແຫ່ງນີ້ ເພື່ອກັບຄືນເຂົ້າສູ່ກົມກອງ ແລະ ນຳໄປພັດທະນາກົມກອງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ນັ້ນກໍຄືມື້ນີ້ທີ່ພວກເຮົາໄດ້ລົງມາຕິດຕາມ ແລະ ໃຫ້ບັນດາທ່ານໄດ້ຮັບຮູ້ເຖິງບັນຍາກາດໃນການເປີດສົກຮຽນໃນຄັ້ງນີ້. ເຊິ່ງມື້ນີ້ເຮົາຮ້ອຍໂທ ບຸນປອນ ພົມມະຈັກ ພ້ອມດ້ວຍທີມງານຂ່າວຈາກທາງໂທລະພາບກອງທັບ ກໍຈະໄດ້ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.